ສະຫວັດດີ ແລະ ສະບາຍດີທາງພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທເນາະ. ມື້ນີ້ກໍມາພົບມາພໍ້ກັບບ່າວຍອດພີ່ນ້ອງ. ຖືວ່າມື້ນີ້ບ່າວຍອດຈະພາມາຊົມພາບບັນຍາກາດຍາມເຊົ້າໆເນາະ ເປັນພະອາທິດຂຶ້ນພີ່ນ້ອງ ຫຼືວ່າຂີ້ຕາເວັນຂຶ້ນນັ້ນເອງ. ແລະ ບ່າວຍອດ ມັນຈະເຮັດສອງລະດູເນາະ ບ້ານບ່າວຍອດກໍຄືນາປັງກັບນາປີເນາະ. ນີ້ຄືພາບບັນຍາກາດພີ່ນ້ອງ ຍາມເຊົ້າໆເນາະ ຖືວ່າຍາມເຊົ້າໆ. ນີ້ຄືແບບວ່າບໍ່ໄດ້ສ້າງເລື່ອງຂຶ້ນນີ້ພີ່ນ້ອງ ຄືນີ້ພາບບັນຍາກາດຢູ່ໃນທົ່ງນາເນາະ ຢູ່ລອບໆບົນພູເຂົາພີ່ນ້ອງ. ບ່າວຍອດບໍ່ຮູ້ວ່າວິຖີຊີວິດແບບນີ້ເນາະ ຫຼືວ່າການຊົນນະບົດແບບນີ້ໃນປະເທດໄທຍັງມີຢູ່ບໍ່? ແຕ່ວ່າບ້ານບ່າວຍອດພີ່ນ້ອງ ຖືວ່ານີ້ຄືການທຳນາເນາະ. ນາໃນ ສປປ ລາວເນາະ ກໍແຕກຕ່າງຈາກນາໃນທາງຝັ່ງໄທ. ທາງຝັ່ງໄທເພິ່ນກໍຈະແບບວ່າທຳນາ. ສະຫວັດດີ ແລະ ສະບາຍດີທາງພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທເນາະ. ມື້ນີ້ກໍມາພົບມາພໍ້ກັບບ່າວຍອດພີ່ນ້ອງ. ຖືວ່າມື້ນີ້ບ່າວຍອດຈະພາມາຊົມພາບບັນຍາກາດຍາມເຊົ້າໆເນາະ ເປັນພະອາທິດຂຶ້ນພີ່ນ້ອງ ຫຼືວ່າຂີ້ຕາເວັນຂຶ້ນນັ້ນເອງ. ແລະ ບ່າວຍອດກໍຈະຣີວິວຖະໜົນຫົນທາງເນາະ ທີ່ກຳລັງຈະຂັບລົດເນາະ ເດີນທາງໄປທາງທົ່ງນາເນາະ ທົ່ງນາແຊງເນາະ ຫຼືວ່ານາປັງນັ້ນເອງພີ່ນ້ອງ. ຈະມີບໍ່ເກັບນ້ຳເນາະ ທີ່ເກີດຂຶ້ນຈາກທຳມະຊາດ ແລະ ແບບວ່າເຮົາຕ້ອງໄດ້ທຳການເກັບນ້ຳໄວ້ເນາະ ເປັນການທຳນາປັງ. ນີ້ຄືພາບຖະໜົນເສັ້ນຫຼັກທີ່ກຳລັງເຊື່ອມຕໍ່ໄປອີກໝູ່ບ້ານໜຶ່ງເນາະ. ນີ້ເປັນຖະໜົນທີ່ແບບວ່າມີປ່າ ມີອ້ອມ ມີພູເຂົາພີ່ນ້ອງເນາະ. ນີ້ບ່າວຍອດກຳລັງຈະເດີນທາງໄປທົ່ງນາເນາະ ບໍ່ຮູ້ວ່າຍັງຈະມີເຂົ້າຂຽວຫຼືບໍ່ ຫຼືວ່າກຳລັງຈະອອກມາເນາະ. ດຽວບ່າວຍອດຈະຖ່າຍພາບບັນຍາກາດແບບວ່າວິຖີຊົນນະບົດເນາະ. ນີ້ຄືຖະໜົນທີ່ບ່າວຍອດໃຊ້ມາຕັ້ງແຕ່ນ້ອຍໆພີ່ນ້ອງ ເພາະວ່າຖະໜົນເສັ້ນນີ້ເນາະ ສ້າງຂຶ້ນຢູ່ສັກປະມານ 30 ປີທີ່ແລ້ວເນາະພີ່ນ້ອງ. ຖະໜົນເສັ້ນນີ້ນະ ເມື່ອກ່ອນກໍຈະຍັງບໍ່ທັນໄດ້ມີເນາະ ແຕ່ເມື່ອກ່ອນນີ້ກໍຈະບໍ່ມີໄມ້ເນາະ ເພາະວ່າອັນນີ້ກໍ ມັນກໍແຄບໆຂຶ້ນມາເລື້ອຍໆ ພີ່ນ້ອງ ກໍມີໄມ້ ຕົ້ນໄມ້ຕົ້ນຫຍັງເກີດຂຶ້ນ. ນີ້ຄືພາບຖະໜົນທຳມະຊາດນະພີ່ນ້ອງ ທີ່ຄົນລາວເຮົາເນາະໃຊ້ເປັນປະຈຳ ຫຼືວ່າບ່າວຍອດກໍໄດ້ໃຊ້ຕະຫຼອດພີ່ນ້ອງ ຖະໜົນເສັ້ນນີ້ເນາະ. ນີ້ຄືຖະໜົນໂຫດມາກເລີຍພີ່ນ້ອງ. ນີ້ຄືຖະໜົນສຸດໂຫດເນາະ. ນີ້ກໍເປັນພາບບັນຍາກາດນະພີ່ນ້ອງ ພາບບັນຍາກາດເກົ່າໆ ທີ່ແບບວ່າຢາກໃຫ້ພີ່ນ້ອງຄົນໄທໄດ້ເຫັນເນາະ ໃນການໃຊ້ຊີວິດຂອງບ່າວຍອດ ທີ່ມາລາວໃຊ້ຊີວິດແບບໃດເນາະ ພີ່ນ້ອງເນາະ. ກໍຈະຖ່າຍພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ເບິ່ງກັນວ່າ ປະມານນີ້ເດ້ພີ່ນ້ອງເດ້ເນາະ. ນີ້ກໍເປັນອີກຢ່າງໜຶ່ງທີ່ແບບວ່າ ນີ້ກໍຄືຊົນລະປະທານເນາະ ຫຼືວ່າອ່າງເກັບນ້ຳເນາະ ທີ່ແບບວ່າມີນ້ຳຂຶ້ນມາເດ້ພີ່ນ້ອງເດ້ ບໍ່ໄດ້ສູບຂຶ້ນມາເນາະ ມີນ້ຳອອກບໍ່ເນາະ ທີ່ຊາວບ້ານຄາດວ່າໜ້າຈະມາຈາກແມ່ນ້ຳໂຂງເນາະ ທີ່ເປັນນ້ຳຊຶມອອກມາເນາະ ໂດຍທີ່ແບບບໍ່ເຄີຍແຫ້ງເລີຍເນາະ ແລະ ກໍຈະໃຊ້ໃນການທຳນາ ທຳການກະເສດເນາະ ທີ່ເຫັນໃນນະຕົງນີ້ເນາະ. ຄືວ່າພື້ນທີ່ຕົງນີ້ນະພີ່ນ້ອງ ກໍຈະເປັນທົ່ງນາແຊງ ຫຼືວ່ານາປັງ ຖ້າຫາກຄືທາງພີ່ນ້ອງຄົນໄທເນາະ ເພິ່ນລຽກເນາະ. ນີ້ຄືເປັນທົ່ງນາເນາະ ແລະ ນີ້ກໍຈະເປັນໄອ້ອ່າງເກັບນ້ຳພີ່ນ້ອງ ອ່າງເກັບນ້ຳເນາະ. ນີ້ຄືອ່າງເກັບນ້ຳ. ໂອ້ຍ ລົດບ່າວຍອດກະເບກບໍ່ທັນຢູ່ພີ່ນ້ອງ. ນີ້ຄືເປັນອ່າງເກັບນ້ຳຂອງຄົນລາວພີ່ນ້ອງເນາະ ທີ່ແບບວ່າມັນມີໄອ້ບໍ່ນ້ຳພີ່ນ້ອງ. ນີ້ຄື ນີ້ແຫຼະພີ່ນ້ອງ ທີ່ເພິ່ນໄດ້ສ້າງເນາະ. ອັນນີ້ເປັນຊົນລະປະທານພີ່ນ້ອງ. ເມື່ອກ່ອນກໍຈະມີການສູບນ້ຳທີ່ວ່າຢາກໄປເຮັດເນາະພີ່ນ້ອງເນາະ. ຕົງนู้ນກໍຈະ ນີ້ຄືພາບບັນຍາກາດພີ່ນ້ອງ ແລ້ວກໍຈະມີແສງແດດຍາມເຊົ້າເນາະພີ່ນ້ອງເນາະ. ນີ້ຄືແສງແດດຍາມເຊົ້າພີ່ນ້ອງ ຢູ່ກັບທົ່ງນາເນາະ. ດຽວບ່າວຍອດຈະພາທຸກຄົນໄປຊົມພາບບັນຍາກາດ ແບບວ່າເຂົ້າກຳລັງຂຽວພີ່ນ້ອງ ກຳລັງຈະອອກລວງເນາະ. ນີ້ກໍຄືທົ່ງນາເນາະ ທົ່ງນາປັງຫັ້ນລະພີ່ນ້ອງ. ຖືວ່ານາແບບວ່າ ມັນຈະເຮັດສອງລະດູເນາະ ບ້ານບ່າວຍອດ ກໍຄືນາປັງກັບນາປີເນາະ. ນີ້ຄືພາບບັນຍາກາດພີ່ນ້ອງ ຍາມເຊົ້າໆເນາະ ຖືວ່າຍາມເຊົ້າໆ. ນີ້ຄືແບບວ່າບໍ່ໄດ້ສ້າງເລື່ອງຂຶ້ນນີ້ພີ່ນ້ອງ ຄືນີ້ພາບບັນຍາກາດຢູ່ໃນທົ່ງນາເນາະ ຢູ່ລອບໆບົນພູເຂົາພີ່ນ້ອງ. ບ່າວຍອດບໍ່ຮູ້ວ່າ ວິຖີຊີວິດແບບນີ້ເນາະ ຫຼືວ່າການຊົນນະບົດແບບນີ້ໃນປະເທດໄທຍັງມີຢູ່ບໍ່? ແຕ່ວ່າບ້ານບ່າວຍອດພີ່ນ້ອງ ຖືວ່ານີ້ຄືການທຳນາເນາະ. ນາໃນ ສປປ ລາວເນາະ ກໍແຕກຕ່າງຈາກນາໃນທາງຝັ່ງໄທ. ທາງຝັ່ງໄທເພິ່ນກໍຈະແບບວ່າທຳນາຫວ່ານເນາະ, ແຕ່ທາງບ້ານນອກ ທາງບ້ານບ່າວຍອດກໍຈະເປັນທາງນາດຳພີ່ນ້ອງ ນາດຳເນາະ. ນີ້ຄືພາບບັນຍາກາດພີ່ນ້ອງ ພາບບັນຍາກາດເນາະ ເປັນເຂົ້າກຳລັງຂຽວ. ຖືວ່າຄົນລາວເນາະ ສ່ວນຫຼາຍກໍຍັງທຳນາດຳຢູ່. ນີ້ຄືພາບບັນຍາກາດວິຖີແບບຊົນນະບົດພີ່ນ້ອງເນາະ, ຈະມີພູເຂົາພີ່ນ້ອງລ້ອມຮອບເນາະ. ບ້ານບ່າວຍອດນີ້ກໍຖືຢູ່ໃນຕ່າງຈັງຫວັດຫັ້ນແຫຼະພີ່ນ້ອງ ຕ່າງຈັງຫວັດເນາະ ຕ່າງຈັງຫວັດ. ແຕ່ວ່າຖາມວ່າໄກຈາກອຳເພີບໍ່ ກໍຢູ່ທີ່ປະມານ 17 ກິໂລເມດພີ່ນ້ອງ. ຖ້າຫາກວ່າບ່າວຍອດ ຖ້າບ່າວຕົ້ນມາ ຖ້າບ່າວຍອດວ່າຈະຊວນບ່າວຕົ້ນໄປຫຼິ້ນຖ້ຳຕົງນັ້ນພີ່ນ້ອງ, ຈະມີຖ້ຳເນາະ ທີ່ເພິ່ນໄປກາບໄຫວ້ ຫຼືວ່າແບບວ່າມີສິ່ງສັກສິດເນາະ. ດຽວບ່າວຍອດຈະຊວນບ່າວຕົ້ນມາເນາະ. ວັນທີ 25 ນີ້ບ່າວຕົ້ນກະຈະມາພີ່ນ້ອງ ວັນທີ 25 ນີ້ເນາະ. ນີ້ຄືພາບບັນຍາກາດພີ່ນ້ອງ ພາບບັນຍາກາດໃນທົ່ງນາເນາະ. ສິ່ງທີ່ແຕກຕ່າງໃນການທຳການກະເສດ ທາງຝັ່ງໄທກັບຝັ່ງລາວຄືກັນບໍ່ເນາະ? ທາງຝັ່ງໄທເພິ່ນເວົ້າເລື່ອງຄວາມຈະເລີນ ຄວາມລ້ຳໜ້າລ້ຳສະໄໝເນາະ ເພິ່ນກະໄທ ສົມມຸດວ່າຄືຈັ່ງໄອ້ທຳນາແບບນີ້ເນາະ ຈະບໍ່ຄ່ອຍມີແລ້ວເນາະ, ຈະມີແຄ່ນາຫວ່ານ ແລ້ວກະຖ້າຫາກວ່າດຳກໍຈະບໍ່ໄດ້ໃຊ້ແຮງຄົນ. ນີ້ຄືການໃຊ້ແຮງຄົນທີ່ດຳເນາະ ດຳ ແລ້ວກະການປຸຍກໍໃຊ້ແຮງຄົນ, ແຕ່ວ່າຢູ່ທາງຝັ່ງໄທສ່ວນຫຼາຍມັນຈະມີຄວາມລ້ຳໜ້າລ້ຳສະໄໝເນາະ ຄືວ່າຈະໃຊ້ໂດຣນຊະມາກກວ່າເນາະພີ່ນ້ອງ. ນີ້ຄືຍາມຕາເວັນຂຶ້ນເຊົ້າໆ ພີ່ນ້ອງເນາະ, ພາບບັນຍາກາດທີ່ບ່າວຍອດໄດ້ຖ່າຍໃຫ້ພີ່ນ້ອງເບິ່ງພີ່ນ້ອງເນາະ, ພາບບັນຍາກາດເຊົ້າໆ ພີ່ນ້ອງ. ປາດ ຕາເວັນຂຶ້ນເນາະ ແສງແດດສ່ອງເນາະ. ໂອ້ ນີ້ຄືວິຖີຊີວິດພີ່ນ້ອງ ຕ່າງຈັງຫວັດເນາະ ຂອງທາງຝັ່ງ ສປປ ລາວ ພີ່ນ້ອງ. ນີ້ກະຈະມີຄອງພີ່ນ້ອງ ຄອງລະບາຍນ້ຳເພື່ອໃຫ້ນ້ຳລົງໄປ ແບບວ່າທຳການກະເສດພີ່ນ້ອງ, ກໍຈະມີພູເຂົາລ້ອມຮອບເນາະ, ຝັ່ງຕົງຂ້າມກໍຈະເປັນທົ່ງນາ. ດຽວບ່າວຍອດກໍຈະພາທຸກຄົນໄປເບິ່ງດິນເນາະ ທີ່ບ່າວຍອດໄດ້ຈາກການທີ່ແບບວ່າຊາວບ້ານແບ່ງໃຫ້ ກະອີກ EP ໜຶ່ງເນາະ. ແຕ່ EP ນີ້ບ່າວຍອດຈະພາທຸກຄົນມາເບິ່ງຄວາມສວຍຄວາມງາມນີ້ພີ່ນ້ອງ. ເນາະ ນີ້ຄືວິຖີຄົນຊົນນະບົດພີ່ນ້ອງ ກໍຈະໃຊ້ຊີວິດປະມານນີ້ເນາະ, ຕື່ນເຊົ້າມາກໍເຂົ້າພູເພື່ອໄປຫາອາຫານລ້ຽງຊີວິດ ລ້ຽງຄອບຄົວພີ່ນ້ອງ, ຈະບໍ່ຄືທາງຝັ່ງໄທເນາະ. ນີ້ພີ່ນ້ອງ ຄືວ່າຕື່ນມາເຮົາກໍຈະເຂົ້າພູເນາະ ໄປຫາຢູ່ຫາກິນພີ່ນ້ອງ, ປີນຂຶ້ນຂ້າງບົນພຸ້ນເນາະ. ແຕ່ຄືຢູ່ທາງຝັ່ງໄທເພິ່ນກໍຈະໄປທຳງານເນາະ, ຕື່ນເຊົ້າມາກະໄປທຳງານເນາະ. ແຕ່ວ່າການໃຊ້ຊີວິດ ນີ້ຄືສິ່ງທີ່ເຮົາຫາເບິ່ງຢູ່ໃນປະເທດໄທໄດ້ຍາກມາກເດີພີ່ນ້ອງເດີ ທີ່ຈະໄດ້ເຫັນພາບບັນຍາກາດເຫຼົ່ານີ້ເນາະ. ເພາະວ່າໃນປະເທດໄທນີ້ ທົ່ງນາເນາະ, ຖາມວ່າທົ່ງນານີ້ມີບໍ່? ມີ ແຕ່ອາດຈະບໍ່ຄືແບບນີ້ເນາະ, ບໍ່ຄືແບບນີ້. ຖ້າຫາກວ່າຄູ່ກັບຖະໜົນດິນແດງນີ້ອາດຈະບໍ່ມີເນາະ. ໃນທາງປະເທດໄທ ເພິ່ນຈະມີຖະໜົນຍາດລາງ ຖະໜົນຄອນກຣີດເນາະ, ແຕ່ຢູ່ທາງຝັ່ງລາວນີ້ພີ່ນ້ອງ ຖືວ່າທຳມະຊາດ ແບບວ່າທຳມະຊາດມາກໆເນາະ, ທຳມະຊາດມາກໆພີ່ນ້ອງ. ນີ້ຄືພາບບັນຍາກາດທີ່ ຜົມບອກໄດ້ເລີຍວ່າ Amazing ມາກໆເນາະ. ນີ້ຄື ສປປ ລາວເນາະ, ນີ້ພື້ນທີ່ໃນການທຳການກະເສດເນາະ, ພື້ນທີ່ໃນທຳການກະເສດ ເປັນອີກໜຶ່ງເລື່ອງລາວທີ່ແບບວ່າຕອບໂຈດເນາະ. ຖ້າຫາກວ່າ ໂອ້ຍ ເພິ່ນເວົ້າວ່າມາຢູ່ແບບນີ້ເນາະ ຄືແບບວ່າຄ່າໃຊ້ຈ່າຍໜ້ອຍ ຫຼືວ່າຄົນມາຢູ່ກໍຢູ່ໄດ້ສະບາຍ, ອັນນັ້ນມັນກະເປັນອີກສ່ວນໜຶ່ງພີ່ນ້ອງ, ເປັນອີກສ່ວນໜຶ່ງ ຖ້າຫາກວ່າຄົນມີເງິນເນາະມາຢູ່. ເພາະວ່າການໃຊ້ຊີວິດໃນປັດຈຸບັນພີ່ນ້ອງ ບໍ່ວ່າຈະເປັນຢູ່ບ້ານນອກໃນເມືອງ ມັນກະຄ່ອນຂ້າງທີ່ຈະໃຊ້ເງິນເນາະ, ຄ່ອນຂ້າງທີ່ຈະໃຊ້ເງິນ. ບ່າວຍອດເວົ້າໄດ້ເລີຍວ່າ ຖ້າຫາກວ່າມີເງິນລະດັບໜຶ່ງກະມາຢູ່ ຖືວ່າເຮົາກໍບໍ່ໄດ້ຄ່ອນຂ້າງເປືອງ ແຕ່ວ່າຢູ່ໄດ້ສະບາຍເລີຍພີ່ນ້ອງ. ແຕ່ຖ້າຫາກວ່າບໍ່ມີເງິນນີ້ ຖືວ່າເຮັດຫຍັງກໍລຳບາກພີ່ນ້ອງ. ນີ້ຄືພາບບັນຍາກາດທຳມະຊາດເນາະ ຢູ່ຕາມຕ່າງຈັງຫວັດຂອງບ້ານເກີດບ່າວຍອດເນາະ ວ່າຊັ້ນຊະ. ນີ້ເປັນອີກໜຶ່ງຢ່າງທີ່ຫຼາຍຄົນມາເນາະ, ຖ້າຫາກວ່າມາຊົມວິວ ມາຊົມພາບທຳມະຊາດ ກໍຈະມີພູເຂົາໃຫ້ຊົມ ແລ້ວກໍຈະມີຖ້ຳທີ່ແບບວ່າເພິ່ນໄປທ່ຽວໄປຊົມ ເພາະວ່າຖະໜົນເສັ້ນທາງກໍໄປເຖິງພີ່ນ້ອງເນາະ. ນີ້ຄືພາບບັນຍາກາດພີ່ນ້ອງເນາະ. ດຽວບ່າວຍອດກໍຈະຖ່າຍລອບໆ ແລ້ວກໍຈະຖ່າຍໄອ້ບໍ່ນ້ຳຕົງນັ້ນອີກເນາະພີ່ນ້ອງເນາະ ໃຫ້ພີ່ນ້ອງໄດ້ເບິ່ງກັນ. ນີ້ຄືພາບທຳມະຊາດຈາກແຮງງານລາວທີ່ໄດ້ມາບ້ານ ແລ້ວກໍຖ່າຍພາບເຫຼົ່ານີ້ໃຫ້ພີ່ນ້ອງຄົນໄທໄດ້ເບິ່ງກັນວ່າ ເນາະ ແບບນີ້ການໃຊ້ຊີວິດເນາະ ການທຳນານາປັງເນາະ ທີ່ຝັ່ງ ສປປ ລາວ ການໃຊ້ຊີວິດແບບນີ້ພີ່ນ້ອງ ແບບວ່າພື້ນທີ່ທຳມະຊາດທີ່ໃຊ້ກັບແບບວ່າການທຳການກະເສດເນາະ ກໍຍັງບໍ່ທັນໄດ້ພັດທະນາຄືປະເທດໄທເນາະ. ບ່າວຍອດກໍຍອມຮັບນະຕົງນີ້ນະພີ່ນ້ອງເນາະ ແຕ່ວ່າມັນກໍຈະມີຈຸດດີ ແລະ ຈຸດເສຍເນາະ ຢ່າງເຊັ່ນແບບນີ້ກໍ ເຮົາກໍບໍ່ໃຊ້ສານເຄມີຫຼາຍເນາະ ແລ້ວກໍຜົນເສຍກໍອາດຈະໄດ້ຜົນຜະລິດໜ້ອຍເນາະ ແລ້ວກໍອາດຈະທຳລຳບາກກວ່າກັນ. ນີ້ຄືພາບບັນຍາກາດທີ່ເຫັນໄດ້ສວຍງາມມາກໆ ພີ່ນ້ອງເນາະ. ນີ້ຄືພາບບັນຍາກາດ. ເນາະພີ່ນ້ອງເນາະ ເປັນພື້ນທີ່ທຳການກະເສດຂອງໝູ່ບ້ານບ່າວຍອດເອງນະຄັບເນາະ. ເປັນອີກພື້ນທີ່ໜຶ່ງທີ່ຫຼາຍໝູ່ບ້ານພີ່ນ້ອງ ບໍ່ແມ່ນແຕ່ໝູ່ບ້ານບ່າວຍອດເນາະ ທີ່ທຳການກະເສດໃນ ນະ ຕົງນີ້ເນາະ. ຖືວ່າເຫັນແລ້ວຕື່ນເຕັ້ນມາກໆ ເນາະພີ່ນ້ອງເນາະ ເຫັນແລ້ວຕື່ນເຕັ້ນມາກໆ. ນີ້ຄືພື້ນທີ່ເນາະ ທີ່ແບບວ່າເຫັນແລ້ວຢາກຖ່າຍໃຫ້ທາງພີ່ນ້ອງຄົນໄທໄດ້ເບິ່ງວ່າ ພື້ນທີ່ປະມານນີ້ເນາະ ໃນການທຳການກະເສດພີ່ນ້ອງ. ນີ້ກໍຈະເປັນແຫຼ່ງນ້ຳເນາະ ທີ່ເກີດຈາກໄອ້ທຳມະຊາດເນາະ ແລ້ວກໍທຳຝາຍເກັບນ້ຳເນາະພີ່ນ້ອງເນາະ ເປັນກັ້ນເກັບນ້ຳໄວ້ພີ່ນ້ອງ. ນີ້ກໍຈະເປັນຊ່ວງລະດູແລ້ງເນາະ ແຕ່ກໍຈະປະມານນີ້ພີ່ນ້ອງ ກໍຈະບໍ່ໄດ້ບົກໄດ້ແຫ້ງເນາະ. ແຕ່ຫາກວ່າລະດູຝົນເນາະ ເພິ່ນກໍຈະມາຈັບປາ ຫຼືວ່າມາຫາປາກັນເນາະພີ່ນ້ອງເນາະ ນ້ຳຂຶ້ນນະຕົງນີ້ນະ. ນີ້ພື້ນທີ່ທີ່ເປັນແຫຼ່ງທຳມາຫາກິນເນາະ ຖືວ່າຜູ້ໃດທີ່ເພິ່ນມັກມາຫາກໍຈະແບບວ່າມາຢູ່ໃນຈຸດໆນີ້ພີ່ນ້ອງ ຖືວ່າມາຫາປູຫາປາໃນ ນະ ຕົງນີ້ນະ. ຖືວ່າໄດ້ເຫັນພາບບັນຍາກາດເກົ່າໆ ພີ່ນ້ອງ ທີ່ໄດ້ເຫັນເນາະ ໄດ້ເຫັນພື້ນທີ່ທີ່ເປັນພູມປັນຍາເນາະ ພູມປັນຍາຂອງຊາວບ້ານ ແລ້ວພີ່ນ້ອງກໍຈະມາຫາປູຫາປາຕົງນີ້ພີ່ນ້ອງ. ຖ້າຫາກວ່າຊ່ວງລະດູຝົນພີ່ນ້ອງ ຄົນຈະເຕັມເນາະ ແຖວນີ້ເນາະ ຄົນຈະເຕັມທີ່ແບບວ່າມາຫາປູຫາປາ ຫຼືວ່າມາຫາຢູ່ຫາກິນເນາະ ໃນເຂດນີ້ພີ່ນ້ອງ. ໂອ້ ເນາະ ອັນນີ້ຄືເປັນບໍ່ນ້ຳທີ່ໄວ້ລ້ຽງດູເນາະ ຫຼືວ່າຄົນທີ່ ເຂົາຮ້ອງວ່າ ຄົນທີ່ແບບວ່າຊາວບ້ານເນາະ ມາຫາຢູ່ຫາກິນ ກໍຈະຢູ່ໃນພື້ນທີ່ຕົງນີ້ເລີຍພີ່ນ້ອງເນາະ. ນີ້ຄືວິວພາບທຳມະຊາດທີ່ແບບວ່າຄົນທີ່ເຮົາໄປເນາະ ຕ່າງບ້ານຕ່າງເມືອງມາກໍອາດຈະບໍ່ໄດ້ເຈີ ແຕ່ພໍເຮົາມາເຈີກັນເນາະພີ່ນ້ອງເນາະ ຖືວ່າຄ່ອນຂ້າງທີ່ຈະອຸດົມສົມບູນຢູ່ເນາະພີ່ນ້ອງເນາະ ຍັງອຸດົມສົມບູນຢູ່. ຖ້າຫາກວ່າພື້ນທີ່ຕົງນີ້ເນາະ ສາມາດຫາປາໄດ້ເນາະ ສາມາດຫາປາໄດ້ປົກກະຕິເນາະ. ນີ້ຄືພື້ນທີ່ຊີວິດແບບລຽບງ່າຍເນາະ ທີ່ບ້ານບ່າວຍອດໄດ້ແບບວ່າພາກັນສ້າງຂຶ້ນວ່າຊັ້ນຊະ. ສຳລັບມື້ນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນເນາະ. ສຳບາຍດີເບິດສູ່ຜູ້